ໝາຍເລກ 1 ຊື່ຫຍັງວະ ທາງເຮົານະ ໝາຍເລກ 1 ນີ້ ຜູ້ສຸດທ້າຍ. ຟັງກ່ອນ. ເຈົ້າ ຕໍ່ໄປພວກເຮົາຈະໄດ້ຮັບຊົມການແຂ່ງຂັນກິລາເຕະເພດຍິງ ເປັນການພົບກັນລະຫວ່າງເມືອງຫົງສາ ຈະພົບກັບເມືອງຊຽງຮ່ອນ. ເມືອງຊຽງຮ່ອນມາໃນເສື້ອສີຟ້າ ແຄບເຫຼືອງ ພົບກັບຫົງສາຢູ່ໃນສີຂາວ. ຫົງສາກໍນຳໂດຍ ພັດສະລິນ ບຸນຄົງ ຫົວໜ້າທີມ ມີເໝີຍ ມີວິນຕາ ມີຕະລິງ ມີມິງຄອນ ມີແສງສະຫວັນ ນ້ຳເຜິ້ງ ເຈນນີ ຄຳເຟືອ ແລ້ວກໍແຟນຕາ. ປັດຈຸບັນກຳມະການນຳເອົາ ຂໍສຽງຕົບມືດັງໆ ຕ້ອນຮັບນັກກິລາທັງສອງເມືອງສອງທີມ ກຳລັງເຂົ້າສູ່ສະໜາມ ເພື່ອຈະເປີດພິທີ ແລະ ດຳເນີນການແຂ່ງຂັນຢ່າງເປັນທາງການ. ໃຫ້ບໍ່ອາບນ້ຳ ອາບນ້ຳມື້ວານນີ້ຕິ. ຮັລໂຫຼ ສຽງໄດ້ບໍ່? ຮັລໂຫຼ ຮັລໂຫຼ ຮັລໂຫຼ. ບໍ່ຕົກແລ້ວ ມັນກໍປົກກະຕິຢູ່ແລ້ວ ມັນດີເລປະມານ 5 ວິ. ສຽງໄດ້ເດີ. ປັດຈຸບັນນັກກິລາທັງສອງທີມກໍໄດ້ຈັບມືກັນ ແລ້ວກໍທຳຄວາມເຄົາລົບທາງດ້ານກຳມະການຜູ້ຕັດສິນ. ຈາກນັ້ນກໍໄດ້ມາຖ່າຍຮູບເປັນທີ່ລະນຶກ. ສະບາຍດີບຸນຍູ. ມາແລ້ວ. ແລະ ຫົວໜ້າທີມທັງສອງທີມກໍໄດ້ແລກປ່ຽນທຸງມິດຕະພາບ ແລ້ວກໍເລືອກເດີນ. ແຈກເຟສຊາວຊຽງຮ່ອນແດ່ນີ້ ຜູ້ບ່າວຫົງສາຖ້າເບິ່ງຢູ່ນີ້. ແທັກມາດູ ແທັກເຟສຊາວຊຽງຮ່ອນມາດູ. ເຈົ້າ ຖືວ່າອີກຈັກໜ້ອຍພວກເຮົາຈະໄດ້ຮັບຊົມການແຂ່ງຂັນຢ່າງເປັນທາງການ. ແຕ່ວ່າຫົວໜ້າຄູຝຶກແຕ່ລະທີມກໍໄດ້ກຳຊັບເຕັກນິກການຫຼິ້ນໃຫ້ແຕ່ລະທີມ ຊຽງຮ່ອນ ທີມຕົວເອງ. ແຊແລ້ວເດີ ຂອບໃຈເດີບຸນຍູ. ວ່າເສື້ອສີຟ້າແມ່ນຊຽງຮ່ອນ ເສື້ອສີຂາວແມ່ນຫົງສາ. ຖືວ່າມີແຕ່ຜູ້ທີ່ໜ້າຮັກ ໜ້າຮັກເນາະ ນັກກິລາແຕ່ລະທີມ ກຳລັງເປັນສາວເນາະ ສາວນັກຮຽນ ມ.ປາຍທັງນັ້ນເນາະ. ສາວນັກຮຽນ ມ.ປາຍທັງນັ້ນ. ຍັງເປັນ ມ.ຕົ້ນຢູ່ເພິ່ນວ່າເນາະ ຍັງເປັນສາວນັກຮຽນ ມ.ຕົ້ນຢູ່. ຖືວ່າຫົງສານີ້ມີທັງແມ່ລູກອ່ອນເນາະ ແລ້ວກໍມີນັກຮຽນ ມ.ປາຍ ມ.ຕົ້ນປະສົມ. ເນາະ. ຫົງສານີ້ເອົາແມ່ມາຄຸມເລີຍເພິ່ນວ່າເນາະ. ໂອ້ ຫົງສາ. ມື້ນີ້ນຳທັບໂດຍ ພັດສະລິນ ບຸນຄົງ ນະ ຈາກສະໂມສອນລອງກິສູດ FC ນີ້ກໍໄດ້. ມີຄຳເຟືອ ມີມິນຕາ ມີຕະລິງ ນະ ມີແສງສະຫວັນ ມີນ້ຳເຜິ້ງ ມີເຈນນີ ມີມິງຂວັນ ມີແຟນຕາ ແລະ ພັດສະລິນ. ຜູ້ຮັກສາປະຕູແມ່ນເໝີຍນະ. ມື້ນີ້ຫົງສາພັກເອົາສາລີນ້ອຍກັບອາເຊຍນ້ອຍໄວ້ເກມນັດໜ້າ ເພິ່ນວ່າ. ຫົງສາເຄຍບານກ່ອນ ໄປທີ່ມິນຕາ ມິນຕາ ມິນຕາຖືປ້ຳ ໄປໝາຍເລກ 22 ຂອງຊຽງຮອນ ຊຽງຮອນ ໝາຍເລກ 14 ໝາຍເລກ 14 ຖືຄຳເຟືອຕັດໄດ້ ຄຳເຟືອວາງຍາວຂຶ້ນມາ ຊຽງຮອນຕັດມາທີ່ມິນຕາອີກຄັ້ງໜຶ່ງ ແຕ່ວ່າຊຽງຮອນກໍມາປ້ຳເອົາໄດ້ ບານຢູ່ທີ່ນ້ຳເຜິ້ງ ນ້ຳເຜິ້ງວາງຍາວຂຶ້ນດ້ານໜ້າ ຈະໃຫ້ແສງສະຫວັນ ແສງສະຫວັນມາປ້ຳລູກນີ້ ປ້ຳໄດ້ໄປ 2 ຕໍ່ 1 ດຶງຈັງຫວະສວຍງາມ ແສງສະຫວັນຫັກມາ ມີເຜິ້ງຍິງລູກນີ້ ຖືວ່າ ອອກໄປເອງ. ຜູ້ຮັກສາປະຕູຂອງຊຽງຮອນຍັງບໍ່ໄດ້ເຊບ ຍິງຄ່ອຍໆໄດ້ໃດ໋ ເພິ່ນວ່າ ຜູ້ຮັກສາປະຕູເມືອງຊຽງຮອນ ຂ້ອຍຄິງບາງຫ່າງໜ້ອຍເດ້. ຜູ້ຮັກສາປະຕູຂອງຊຽງຮອນຈະໄດ້ເປີດລູກຕັ້ງເຕະຈາກໜ້າປະຕູຂອງຕົນເອງ. ກຳມະການວ່າຖອຍ ຖອຍ ຖອຍໜ້ອຍໜຶ່ງນະ. ມາ ເປີດຍາວມາເຂົ້າແສງສະຫວັນ ແສງສະຫວັນພັກເອິກໄດ້ ແສງສະຫວັນເຂົ້າຊ້າຍແລ້ວ ແຕ່ວ່າຖືກຊຽງຮອນມາປ້ຳລູກນີ້. ຜູ້ຮັກສາປະຕູຕ້ອງໄດ້ອອກມາເຊບ ວາງຍາວຂຶ້ນມາ ເຕະແຮງຂຶ້ນໄດ້ ບານມາທີ່ຕະລິງ ແຕ່ຊຽງຮອນເອົາບານລົງໄດ້ໂດຍໝາຍເລກ 2 ແຕ່ວ່າມິງຂວັນບໍ່ໃຫ້ຜ່ານເທື່ອ. ມາຢູ່ທີ່ມິງຂວັນ ໝາຍເລກ 27 ມິງຂວັນແທງຍາວມາທີ່ໝາຍເລກ 1 ໝາຍເລກ 1 ປ້ຳຂຶ້ນມາລູກນີ້ ຖືວ່າອອກຂ້າງໄປ. ຫົງສາ ມິງຂວັນໂຍນເຂົ້າມາທີ່ນ້ຳເພັດ ນ້ຳເພັດມາທີ່ມິນຕາ ມິນຕາ ມິນຕາ ໝາຍເລກ 8 ມິນຕາຫັກເຂົ້າມາດ້ານໃນ ມີແສງສະຫວັນ ແສງສະຫວັນໄປແລ້ວ ແສງສະຫວັນຍິງເອງເລີຍ ໄປຮອດເກີນໄປລູກນີ້. ເກືອບ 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 ຫຼຸດໄປດຽວໂດ່ງໆແລ້ວ ບໍ່ເລາະລາກເຂົ້າມາດ້ານໃນເນາະ. ອັນລາກເຂົ້າມາອີກຈັກ 3 ເມັດນີ້ບໍ່ເຫຼືອ ເພິ່ນວ່າ. ເປັນລູກຕັ້ງເຕະຈາກໜ້າປະຕູຂອງຊຽງຮອນ ຊຽງຮອນຍາວມາ ມີຄຳເຟືອ ຄຳເຟືອດີດລູກນີ້ເຂົ້າມືຜູ້ຮັກສາປະຕູ. ຜູ້ຮັກສາປະຕູຂອງຊຽງຮອນດຽວນີ້ກຳລັງໄດ້ເຊບ ລຽນຕິດ ບານມາທີ່ ຕາຍປະນີ້ ເໝີຍ ເໝີຍອອກມາ ສວຍ ປ້ຳຂຶ້ນມາ ມັນໄປທີ່ຄຳເພັດ ເພັດປ່ອຍອອກຂ້າງ ເສຍບານໂຍນຈາກດ້ານຂ້າງໃຫ້ຊຽງຮອນ. ຊຽງຮອນໂຍນຈັງຫວະນີ້ ຖືກຫົງສາຕັດ ແຕ່ວ່າຊຽງຮອນປ້ຳຂຶ້ນມາໄດ້ ຊຽງຮອນມາທີ່ເຈນນີ ເຈນນີ ບານຫຼຸດມາທີ່ພັດສະລິນ ພັດສະລິນ ຊຽງຮອນຢູ່ທີ່ຄຳເຟືອ ຄຳເຟືອ ຄຳເຟືອໄດ້ບານແລ້ວ ຈິ້ມຂຶ້ນດ້ານໜ້າ ມີມິນຕາ ແຕ່ວ່າໝາຍເລກ 10 ຂອງຊຽງຮອນບໍ່ໃຫ້ຜ່ານ. ມາ າທີ່ນ້ຳເພັດ ຄຳເພັດ ຄຳເພັດ ບັງ ຖືກບັງສອງຄົນ ໄປບໍ່ໄດ້. ສຽງຮອນບຸກຂຶ້ນມາ ສຽງຮອນ ໝາຍເລກ 25 ໄປບໍ່ໄດ້ ໝາຍເລກ 12 ມາຊ່ວຍ ແຕ່ວ່າຖືກຄຳເພັດ ຕໍ່ມາທີ່ມິນຕາ ມິນຕາເຂົ້າມາໃນໃຫ້ຄຳເຟືອ ຄຳເຟືອຈະໄປເອງ ຄຳເຟືອຈະໄປເອງ ຫຼືວ່າໃຫ້ແສງສະຫວັນ ມີແສງສະຫວັນດ້ານໜ້າ ເບີ 8 ຍັງບໍ່ຂຶ້ນ ຄຳເຟືອຍິງເອງເລີຍລູກນີ້ ຜູ້ຮັກສາປະຕູຂອງສຽງຮອນ ຍັງຮັບໄດ້ຢູ່ ບັນມາທີ່ນ້ຳເຜິ້ງ ນ້ຳເຜິ້ງຕົບຂຶ້ນດ້ານໜ້າ ມິນຕາ ບັນມາ ເອົາຝາກມາຫາແສງສະຫວັນ ແສງສະຫວັນແລ່ນໄລ່ຢູ່ ແສງສະຫວັນດຶງບັນລົງສວຍງາມ ລູກນີ້ໄປໄດ້ບໍ່ ແສງສະຫວັນຫັກເຂົ້າມາດ້ານໃນ ມີຄຳເຟືອ ແຕ່ວ່າຜູ້ຮັກສາປະຕູເອົາມາຮັບບັນໄປກ່ອນ ຜູ້ຮັກສາປະຕູສຽງຮອນເຮັດວຽກໜັກປັດຈຸບັນ ມາທີ່ແວ່ນຕາ ໄປທີ່ຄຳເພັດ ຄຳເພັດ ຄຳເພັດມາທີ່ນ້ຳເຜິ້ງ ນ້ຳເຜິ້ງວາງໄກລູກນີ້ ອອກຫຼັງ ຫົງສາໄດ້ລູກຕັ້ງເຕະແຈ ເຊິ່ງຈະເຮັດໜ້າທີ່ເປີດໂດຍມິນຕາ ເປັນຕາມ່ວນແດ່ຕີບານນະ. ແຕ່ວ່າປັດຈຸບັນຫົງສາບຸກໜັກ ມິນຕາເປີດລູກຕັ້ງເຕະແຈ ປ້ຳກັນເຂົ້າມາຈົນກາງໜ້າປະຕູຂອງສຽງຮອນ ລຽດຕູໃນສຽງຮອນແກ້ໄຂເຂົ້າມາ ບັນມາທີ່ແຟນຕາ ຄຳເຟືອເອົາລົງ ຄຳເຟືອເອົາລົງໄດ້ ຄຳເຟືອຖືກຈິ້ມລູກນີ້ ບັນຢູ່ທີ່ມິນຕາອີກຄືນໜຶ່ງ ມິນຕາວາງຍາວມາໜ້າປະຕູລູກນີ້ ຜູ້ຮັກສາປະຕູອອກມາຮັບບັນໄວ້ໄດ້ໜຽວໜຶບ ວາງຍາວມາ ບັນຢູ່ທີ່ພັດສະລິນ ຜູ້ໃດຮ້ອງກໍ ມາ ຄຳເຟືອ ຄຳເຟືອບຽດ ຫົວໜ້າທີມຂອງສຽງຮອນບຽດກັບຄຳເຟືອ ຄຳເຟືອຈິ້ມລູກນີ້ ເຕະມຸມ ເຕະມຸມ ຫົງສາໄດ້ລູກຕັ້ງເຕະແຈ ຢູ່ດ້ານຂວາມືຕົນເອງ ບໍ່ມີຄົນໄລ່ລະ ມີແຕ່ໄປເສຍ ເຮົາຈະເຮັດໜ້າທີ່ໂດຍຄຳເຟືອ ກິນເບຍຢ່າງດຽວມື້ແລງ ເຟືອເປີດລຽບໆມາໃຫ້ແສງສະຫວັນ ແສງສະຫວັນເປີດໄປໜ້າປະຕູລູກນີ້ ຜູ້ຮັກສາປະຕູຈັບບັນໄດ້ ເປັນບັນເປີດຈາກໜ້າປະຕູຂອງສຽງຮອນ ສຽງຮອນ ອອກໄປທາງດ້ານຂວາມື ເລກ 7 ບັນມາທີ່ນ້ຳເຜິ້ງ ນ້ຳເຜິ້ງໄປທີ່ມິນຕາ ມິນຕາໄກຍິງໄກລູກນີ້ ເຂົ້າຂ້າງວ່ະ ໂອ້ຍ ເຂົ້າປະຕູຂ້າງ ຍັງບໍ່ເຂົ້າປະຕູໜ້າເທື່ອ ເປັນຫຍັງຄົນລາວແຕກປວດຂີ້ວະ. ຜູ້ນີ້ນະເຕະ ເປັນບັນໂຍນຈາກດ້ານຂ້າງຂອງຫົງສາອີກເທື່ອໜຶ່ງ ຫົງສາຈະໂຍນຈາກດ້ານຂ້າງ ໂອ້ ດ້ານຊ້າຍມື ມາ ວັນນີ້ປ້ຳຂຶ້ນມາ ຍ່າງມາແມ່ ມາຊິ ຍ່າງມາ ມາທີ່ມິນຕາ ມິນຕາຈະເປີດລູກຕັ້ງເຕະແຈ ຫົງສາໄດ້ລູກຕັ້ງເຕະແຈ ຄຳເຟືອເວົ້າ ໂຍນມາພີ້ເດີ ເອື້ອຍຢູ່ພີ້ ບໍ່ເຫັນຂຶ້ນໄປຮອດເພິ່ນຈັກເທື່ອ ຄຳເຟືອໂຍນມາຈຸດນັດພົບ ຍ່າງເຂົ້າມາລູກນີ້ ມານຳເພິ່ງໄປບໍ່ທັນ ນີ້ຄຳເຟືອ ແສງສະຫວັນ ແສງສະຫວັນ ປັ້ນລູກນີ້ບໍ່ເຖິງ ບັນທຶກບໍ່ເຖິງ ມາທີ່ໝາຍເລກ 29 ແຟນຕາ ທີ່ຄຳເຟືອອີກເທື່ອໜຶ່ງ ກອງເຊຍດຸເດືອດ ຄຳເຟືອວາງຍາວມາທີ່ເຈນນີ້ ເຈນນີ້ຕໍ່ເຈນນີ້ອີກເທື່ອໜຶ່ງ ເຈນນີ້ມາທີ່ແສງສະຫວັນ ແສງສະຫວັນ ແສງສະຫວັນເອົາຂວາແລ້ວຍິງລູກນີ້ ຕິດບລັອກ ສຳຄັນ ຕີເປັນບັນໃໝ່ ຕິດມື ຈຸດໂທດຂອງຫົງສາ ຫົງສາໄດ້ຈຸດໂທດ ຫົງສາໄດ້ລູກໂທດ ແຕ່ວ່າບັນຕິດມືຜູ້ຫຼິ້ນຂອງເມືອງຊຽງຮ່ອນ ຈານສະບາຍເລີຍເນາະມື້ນີ້ເນາະ ສະບາຍເລີຍເນາະມື້ນີ້ເນາະ. ເບິ່ງແລ້ວຈະແມ່ນມິນຕາ ຈະເປັນຜູ້ສັງຫານຈຸດໂທດລູກນີ້. ຖືວ່າເປັນໂອກາດດີຂອງຫົງສາ. ກຳມະການວ່າ ຟັງນກຫວີດເດີຫຼ້າເດີ ຢ່າສູ່ຟັງຄົນອື່ນເດ້. ມີໂອກາດຂຶ້ນນຳໄດ້ເດ້. ກຳມະການໃຫ້ສັນຍານນກຫວີດແລ້ວ ມິນຕາຢອກແຢກຢອກແຢກໄປ ຍິງລູກນີ້ ເຊບກັນ ຜູ້ຮັກສາປະຕູຂອງຊຽງຮອນ ໄປຢືນຢູ່ຊື່ໆ ເຈົ້າກໍຍິງມາຫາຂ້ອຍເນາະ ເພິ່ນວ່າ. ມາລູກນີ້ ພັດສະລິນແກ້ໄຂຂຶ້ນມາ. ເຂົ້າ ມິນຕາ ມິນຕາໄປເອງ ມິນຕາແກ້ໄຂລູກນີ້ ຍິງເລີຍ. ເປັນກອງກາຍ ເຂົາບໍ່ເອົາ ອັນລູກມັນງ່າຍໂພດ ວ່າຂ້າມຄານອອກໄປເນາະ. ເຂົາມັກຍາກໆ. ເຫັນວ່າຕັ້ງເຕະຈາກໜ້າປະຕູຂອງຊຽງຮອນ ວ່າກົດເຕັມຄໍແລ້ວລູກນີ້ ວ່າບັນຍັງສວຍເສົາໄປ ນ້ຳເພິ່ງ ນ້ຳເພິ່ງ ນ້ຳເພິ່ງຍິງລູກນີ້ ຜູ້ຮັກສາປະຕູຍັງອອກມາຮັບໄດ້. ລູກນີ້ເປີດຍາວມາ ພັດສະລິນ ພັດສະລິນ ປ່ອຍ ປ່ອຍ ກະຕະ ວາງຍາວມາ ຢູ່ທີ່ເຈນີ ເຈນີ. ນັກເຈຍລັກເອົາມືປັດ. ເໝີຍວ່າ ປ່ອຍເຂົາຫຼິ້ນມາພີ້ແດ່ ຊັ້ນ ຍຸງຄົບຂ້ອຍແລ້ວນີ້ ເໝີຍວ່າ ຢືນຢູ່ໜ້າປະຕູຜູ້ດຽວ. ມາ ຊຽງຮອນວາງຍາວຂຶ້ນມາ ໝາຍເລກ 19 ບຽດ ບຽດກັບພັດສະລິນ ພັດສະລິນແກ້ໄຂອອກໄປກ່ອນ. ຊຽງຮອນຈະໄດ້ໂຍນຈາກດ້ານຂ້າງ ໂຍນຈາກດ້ານຂ້າງໂດຍໝາຍເລກ 22 ໝາຍເລກ 22 ມາທີ່ນ້ຳເພິ່ງ ຕັດບານໄດ້ ນ້ຳເພິ່ງເປີດລູກນີ້ຕິດຜູ້ຫຼິ້ນຂອງຊຽງຮອນ. ເປີດບານໂຍນຈາກດ້ານຂ້າງຂອງຫົງສາອີກເທື່ອໜຶ່ງ. ເຈນີໂຍນຂຶ້ນນັ້ນນະ ນ້ຳເພິ່ງ ນ້ຳເພິ່ງໄປໄດ້ບໍ່? ນ້ຳເພິ່ງຖືກບຽດລົ້ມລົງໄປ ລູກນີ້ ຫົວທາງຫົວຖ້ວຍ ມີອາການບາດເຈັບ ຂາປັ່ນຫຼືບໍ່? ລຸກຂຶ້ນມາຫຼິ້ນຕໍ່ໄດ້. ອາຈານບໍ່ຍອມ ອາຈານວ່າ. ເປັນລູກຟຣີຄິກຂອງຫົງສາ ເພິ່ນຈະເຮັດໜ້າທີ່ເປີດໂດຍພັດສະລິນ. ພັດສະລິນຕັ້ງປ້ອມ ວາງຍາວຂຶ້ນດ້ານໜ້າລູກນີ້ ຊຽງຮອນ ເອົາ ບັງນີ້ເຕັມໜ້າໝາຍເລກ 11 ກຳມະການວ່າຕິດມື ຕິດມືຜູ້ຫຼິ້ນຂອງຊຽງຮອນ. ເດືອດຮ້ອນແມ່ນຫຍັງເຂົາດຽວນີ້ນະ ໂອ້ ເຖິງນະ ຕິດມືໝາຍເລກ 2 ເນາະ ເຕັມໜ້າໝາຍເລກ 2 ໝາຍເລກ 2 ກຳມະການເອີ້ນ. ເປັນບານໃໝ່ຂອງ ລັກນ້ຳມາໃຫ້ກິນໄດ້ໄໝ? ຫົງສາອີກເທື່ອໜຶ່ງ ເຊິ່ງຈະເຮັດໜ້າທີ່ປັ່ນຟຣີຄິກລູກນີ້ໂດຍມິນຕາ ຟຣີຄິກ ຍິງເລີຍ ຍິງເລີຍ. ມິນຕາຈະເຮັດໜ້າທີ່ເປີດ ມິນຕາຍ່ອງແລ້ວ ປັ່ນ ເອົາແດ່ນະ ເອົາແດ່ນະ ບໍ່ສູ່ປະຕູ. ສາມຫຼ່ຽມ. ໄປເລີຍ ບານເຕະຈາກໜ້າປະຕູຂອງຊຽງຮອນ ຊຽງຮອນເປີດມາລູກນີ້ ຄຳເຟືອ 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 ຄຳເຟືອໄປເອງໄດ້ ໄປເອງໄດ້ ຍິງໄດ້ບໍ່? ຍິງລູກນີ້ບໍ່ສູ່ປະຕູ. ແສງສະຫວັນວ່າ ຂ້ອຍນະ ຢືນຢູ່ຕໍ່ໜ້ານີ້ ເປີດມານີ້ແມ້. ລູກເສົາຕູ້ວາງຍາວວ່າ ລູກນີ້ຖືກແສງສະຫວັນຕັດໄດ້ ແສງສະຫວັນ ແສງສະຫວັນບຽດ ບຽດ ບຽດ ລູກນີ້ ລູກເສົາຕູ້ຍັງເຊບໄດ້ຢູ່. ເບົາເກີນໄປ ລູກເສົາຕູ້ວາງຍາວມາທັນທີ ມາເຖິງພັດສະລິນ ໂມງແມ່ງຢູ່ບ່ອນເກົ່າ ພັດສະລິນ ພັດສະລິນ ປ້ຳລູກນີ້ ປ້ຳ ລົ້ມລົງໄປ ກຳມະການ ຈານ ຫົວຕຳກັນ ຈານ ໂຕນີ້ແຟນຕາ ໜ້າຜາກຕຳກັນເພິ່ນວ່າ ຂໍແພດປະຈຳສະໜາມດ່ວນ. ລຸກຂຶ້ນມາ ເຂົ້າຫົວໂຄ້ງ ແພດຕ້ອງເອົາອອກມາປະຖົມພະຍາບານຢູ່ຂ້າງສະໜາມ. ຄືແຕກຫຼືບໍ່ເນາະ ແຕ່ວ່າຖືກຕຳລົງນີ້ ຖືວ່າຄິ້ວແຕກ ຫົວຕຳກັນ ພັດສະລິນກັບຕັນທີມ ຖືກບັດລົງເດ້ ຫົງສາແຕກໜຶ່ງ ຖືວ່າ ຂາຍບໍ່ໄດ້ເດີ ຫົວໜ້າທີມເຈັບ ຈະໂດນແບນ ແລ້ວກໍຄາເສັງ ຕ້ອງໄດ້ປ່ຽນເລີຍຫຼືບໍ່? ໂຄ້ດລີໄຊຄຶດໜັກແລ້ວປັດຈຸບັນນີ້. ແສງສະຫວັນ ແສງສະຫວັນປ້ຳລູກນີ້ບໍ່ໄຫວ 3-1 ບານອອກຂ້າງໄປ ເປັນບານຂອງຊຽງຮອນ. ມາທີ່ເກມນີ້ ແຕ່ວ່າຖືກຊຽງຮອນແກ້ໄຂອອກໄປ. ຫົງສາໄດ້ໂຍນຈາກດ້ານຂ້າງອີກທີໜຶ່ງ ມານີ້ ແສງສະຫວັນ ແສງສະຫວັນບຽດ ແຕ່ວ່າບານອອກໄປ ຖືກແຍ່ອອກໄປ. ຊຽງຮອນຈະມີການປ່ຽນຕົວຜູ້ຫຼິ້ນ ແຟນຕາ ແຟນຕາໂຍນເຂົ້າໃນ ມີນ້ຳເຜິ້ງ ບານງັດຂຶ້ນມາ ແຟນຕາອີກເທື່ອໜຶ່ງ ມາທີ່ມິນຕາ ມິນຕາ ມີຄຳເພັດ ຄຳເພັດ ຄຳເພັດ ມາຢູ່ ຈັງຫວະນີ້ຊຽງຮອນຊ່ວຍກັນແກ້ອອກມາ ແກ້ອອກມາ ເຫຼືອຫາງຄິວດຽວ ມາທີ່ນ້ຳເຜິ້ງ ແຕ່ວ່າບານຊຽງຮອນຕັດມາໄດ້ ຢູ່ທີ່ໝາຍເລກ 14 14 ຊຽງຮອນຖືກນ້ຳເຜິ້ງມາເອົາຄືນໄດ້ ນ້ຳເຜິ້ງວາງຍາວຂຶ້ນມາ ຊຽງຮອນປ້ຳຈັງຫວະນີ້ ບານຕິດແຂນ ແລ້ວມີການປ່ຽນຕົວຜູ້ຫຼິ້ນ ຈະສົ່ງໝາຍເລກ 9 ເຂົ້າໄປ. ຊຽງຮອນ ຊຽງຮອນ ປ່ຽນຕົວລະ ສົ່ງໝາຍເລກ 9 ຖອດໝາຍເລກ 16 ສົ່ງໝາຍເລກ 9 ເຂົ້າໄປ. ທາງຫົງສາປ່ຽນພັດສະລິນອອກທີ່ໄດ້ຮັບບາດເຈັບເນາະ ຕ້ອງໄດ້ປະຖົມພະຍາບານດ່ວນ ສົ່ງໝາຍເລກ 25 ເຂົ້າໄປ. ແຕ່ວ່າພັດສະລິນເຂົ້າປະທະກັບຊຽງຮອນ ໝາຍເລກ 22 ເມື່ອກີ້ນີ້ຖືວ່າໄດ້ຫຍິບໄປເລີຍນະ. ມິນຕາເປີດລູກນີ້ ຟຣີຄິກເຂົ້າມາທີ່ຄຳເພັດ ແຕ່ວ່າຄຳເຟືອ ເອົາຍາວມາລູກນີ້ ບານອອກຂ້າງມາອີກຄັ້ງໜຶ່ງ ຄຳເຟືອຈະໂຍນອີກເທື່ອໜຶ່ງ ຄຳເຟືອວາງໂຍນຍາວມາ ລູກນີ້ຊຸນລະມຸນກັນຢູ່ ບານໂຍນມາເຖິງໝາຍເລກ 14 ຂອງຊຽງຮອນ ແຕ່ວ່າມິນຕາ ມິນຕາວາງຂ້າມຟາກມາທີ່ເຈນີ ເຈນີ ເຈນີພິກ ຈັງຫວະນີ້ສວຍງາມ ມີແສງສະຫວັນ ອອກມາທີ່ແສງສະຫວັນ ແສງສະຫວັນນຳຢູ່ ນຳ ຄັນທັນນີ້ງາມ ແສງສະຫວັນດຶງ ເປີດເລີຍ ເປີດເລີຍ ດຶງ ພາບສວຍໆ ເປີດຍາວມາໜ້າປະຕູລູກນີ້ ມີເຈນີ ເຈນີ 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 3-1 4-1 ມາແສງສະຫວັນມາຊ່ວຍ ໝຸນລະມຸນກັນຢູ່ ບານມາທີ່ເມືອງຊຽງຮອນ ຕັດມາໄດ້ ມາທີ່ແຟນຕາ ແຟນຕາ ຖືກຊຽງຮອນແກ້ໄຂອອກມາ ຄຳເພັດ ຄຳເພັດນຳບານໄດ້ ຄຳເພັດຂຶ້ນໜ້າໃຫ້ຄຳເຟືອ ຄຳເຟືອ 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 ຄຳເຟືອຕັ້ງປ້ອມເປີດອັດລູກນີ້ໄດ້ລູກ ມາເມືອງຊຽງຮອນ ແຫວກມາຄຳເຟືອ ຄຳເຟືອ ຄືວ່າເປີດຕິດຜູ້ຫຼິ້ນ ຄຳເພັດມາຊ່ວຍ ຄືນທີ່ຄຳເຟືອ ແຕ່ບໍ່ເຖິງ ບານຍາວມາດ້ານຫຼັງ ມິງຄອນ ມິງຄອນ ທີ່ນ້ຳເຜິ້ງ ນ້ຳເຜິ້ງໂຍນຍາວເຂົ້າມາດ້ານໃນ ມີໝາຍເລກ 25 ມາຊ່ວຍ ມີເຈນນີ້ ໂອ້ຍ ເຈນນີ້ຫັກເຂົ້າໃນ ແຕ່ວ່າຖືກໝາຍເລກ 22 ຂອງຊຽງຮອນຕັດໄດ້ ຊຽງຮອນຈະມາ ລູກນີ້ຖືກໝາຍເລກ 25 ນີ້ໝາຍເລກ 27 ຕັດໄດ້ ຊຽງຮອນຍາວຂຶ້ນມານັ້ນນະ ມີຄຳເຟືອ ຄຳເຟືອ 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 ວ້າວມາລູກນີ້ບໍ່ຜ່ານຜູ້ຫຼິ້ນຂອງຊຽງຮອນ ເປີດຫັກລູກນີ້ສວຍງາມ ເປີດມາໜ້າປະຕູລູກນີ້ ມີມິນຕາ ມິນຕາ ໂອ້ຍ ຜູ້ຫຼິ້ນຂອງຊຽງຮອນ ປັກປ່ຽນມາຖືກຈຸດຖືກຕຳແໜ່ງເພິ່ນວ່າ ມາທີ່ໝາຍເລກ 25 ສົ່ງອອກມາ ເຈນນີ້ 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 ປະ ຈັງຫວະນີ້ຊຽງຮອນປ້ຳ ປ້ຳຂຶ້ນມາ ໂອ້ຍ ໝົດເວລາແລ້ວນີ້ ທຳເປັນເຫຼັ້ນໄປ ຊຽງຮອນ ຊຽງຮອນປ້ຳຂຶ້ນມາ ບໍ່ໄດ້ໄປຈັບປະຕູເທື່ອ ແທງກັບເຂົ້າມາ ມີໝາຍເລກ 22 ແຕ່ວ່າຄືນ້ຳເຜິ້ງກັບມາໄດ້ ຊຽງຮອນປ້ຳລູກນີ້ ເຂົາຍິງບໍ່ເຂົ້າ ເຄິ່ງຫຼັງ ໝາຍເລກ 17 ເຂົາຍິງເຂົ້າລູກໜຶ່ງກໍເສຍໃຫ້ເຂົາ ໝາຍເລກ 17 ຍາວມາ ມາລູກນີ້ ໝາຍເລກ 17 ມາແຟນຕາ ແນ່ໆໆ ທຳເປັນເຫຼັ້ນ ມາຊ່ວຍ ຍາວເຂົ້າມາ ຢູ່ທີ່ເຈນນີ້ ເຈນນີ້ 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 ໄປໄດ້ບໍ່ ໄປໄດ້ ໄປໄດ້ບໍ່ ສາມ ຄູ່ທີສາມນີ້ໄປບໍ່ໄດ້ ໂອ້ຍ ລຸມສາມແລ້ວ ມີແສງສະຫວັນຖືປ້ຳລູກນີ້ ບັນໄດ້ປຽບ ເຫຼັ້ນໄດ້ ມາ ມາລູກນີ້ ຊຽງຮອນຕັດໄດ້ ໝາຍເລກ 7 ກຳລັງຈະໄປໄດ້ສວຍ ແຟນຕາ ປິງຄອນ ເປີດຍາວເຂົ້າມາທີ່ຄຳເຟືອ ຄຳເຟືອ ຄຳເຟືອ ເປີດດ້ວຍຊ້າຍມາລູກນີ້ ຖືກຜູ້ຫຼິ້ນຂອງຊຽງຮອນຕັດໄດ້ ມາເຈນນີ້ມາປະ ຄຳເພັດມາປ້ຳ ຢູ່ທີ່ຄຳເຟືອອີກເທື່ອໜຶ່ງ ຄຳເຟືອ ຄຳເຟືອຈິກອອກຂ້າງໆ ຄົນເບິ່ງນີ້ກໍມິດຈີລີນະ ເປີດຍາວມາໜ້າປະຕູລູກນີ້ ເຖິງມິນຕາ ມິນຕາ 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 ຕາຍແລ້ວ ຕາຍແລ້ວ ວ່າເຖິງແສງສະຫວັນໄປສວຍຢ່າງທີ່ໃດເນາະ ມິນຕາຍິງຕິດບລັອກ ຕິດເຊບຂອງຜູ້ຮັກສາປະຕູ ຖືວ່າບັກດ່ຽງຂອງຊຽງຮອນນີ້ໜຽວໜຶບເລີຍເນາະ ຖືວ່າແສງສະຫວັນເຂົ້າໄປຊັດລູກນີ້ ຖືວ່າເຂົ້າໄປ 1 ປະຕູຕໍ່ 0. ເປັນບັ້ນເລີ່ມຈາກແດນກາງຂອງຊຽງຮອນ ເລີ່ມເປີດໄວ້ ເອົາຄືນມາທີ່ໝາຍເລກ 22 ໝາຍເລກ 22 ອັດກັບແສງສະຫວັນ ຄຳເຟືອ ປັບລົງໄປ ມາທີ່ ບານຫຼຸດມາເຖິງໝາຍເລກ 17 ຮອດຍາວຂຶ້ນມາ ຢູ່ທີ່ຄຳເຟືອ ມາທີ່ນ້ຳເຜິ້ງ ນ້ຳເຜິ້ງຢູ່ທີ່ແສງສະຫວັນ ແສງສະຫວັນດຶງມາໄດ້ ສວຍງາມ ດີດຂຶ້ນ ກ່ຽວໂຕໄປໄດ້ບໍ່ ດີດຂຶ້ນດ້ານໜ້າຈະໃຫ້ມິນຕາ ມິນຕາ ມິນຕາ ໄປແລ້ວ ມິນຕາ ມິນຕາ ເອົາຫົວແລ້ວ ຍິງລຽບຮ້ອຍ ຄັກບໍ່ ຄັກບໍ່ ເປັນໃດ ເປັນໃດຊັ້ນ ເບິ່ງດູ ເບິ່ງດູ ຮ້ອງແທ້ ຄຳເຟືອແທງລູກນີ້ຖືວ່າຂາດໝົດເລີຍນະ ໃຫ້ມິນຕາຫຼຸດດຽວຂຶ້ນໄປ ກົດເຕັມຄໍ ແຕ່ວ່າຜູ້ຮັກສາປະຕູເຊບບໍ່ຢູ່ ກໍມິນຕາໄດ້ສວມປອກແຂນຫົວໜ້າທີມ ແທນພັດສະລິນທີ່ບາດເຈັບເນາະ. ແທງຍາວບ້າງ ປິງຄອນຮວດຄືນມາ ຊຽງຮອນຮວດຄືນ ຊຽງຮອນພາຂຶ້ນມາ ບັນມາທີ່ເຈນນີ້ ໝາຍເລກ 25 ຕັດໄດ້ ຊຽງຮອນເອົາຄືນແລ້ວ ຊຽງຮອນເອົາຄືນແລ້ວ ມາທີ່ເຈນນີ້ ເຈນນີ້ ເຈນນີ້ແທງຍາວຂຶ້ນມາ ມີແສງສະຫວັນ ແຕ່ວ່າຫົວໜ້າທີມຂອງຊຽງຮອນບຽດ ບຽດກັບແສງສະຫວັນ ບຽດກັບແສງສະຫວັນ ແສງສະຫວັນຕົບລູກນີ້ ບັນຍັງບໍ່ທັນອອກ ຫົວໜ້າທີມຂອງຊຽງຮອນເຕະບັນອອກ ຫົງສາໄດ້ໂຍນຈາກດ້ານຂ້າງ ໂອ້ຍ ໄອ້ລົມ ຜູ້ເຖົ້າມັກຕົວະວ່າຄຸບກົບກໍ ຄັນລົມແນວນີ້ນະ. ສົງສາໄດ້ໂຍນຈາກດ້ານຂ້າງ. ໝາຍເລກ 25 ໂຍນ ແສງສະຫວັນປ້ຳຢູ່ ແສງສະຫວັນໄດ້ບານມາ ແຕ່ວ່າ 3 ຕໍ່ 1 ໄປໄດ້ບໍ່? ໄປບໍ່ໄດ້. ມາແສງສະຫວັນດຶງ ດຶງ ດຶງ ມີສາມຄົນນຳຢູ່ ຂຶ້ນຫຼັງມາທີ່ເຈນນີ້ ເຈນນີ້ວາງຂຶ້ນດ້ານໜ້າລູກນີ້ ມາທີ່ຄຳເຟືອ ຄຳເຟືອ ຄຳເຟືອ ແຕ່ວ່າລ້ຳໜ້າໄປກ່ອນ. ຜູ້ນີ້ວ່າລ້ຳໜ້າ. ໝົດເຄິ່ງໜຶ່ງແລ້ວ ຍັງເນາະ ລາວວ່າລືມໄປເລີຍ. ແມ່ນອີ່ໝົດແລ້ວນີ້ ເຂົາກໍໄດ້ເຕະ 30 ນາທີໜຶ່ງ ບໍ່ແມ່ນນີ້. ອ້າຍເລີ່ມກ່ອນເນາະ ຕັ້ງແຕ່ເຂົາຍ່າງໄປພຸ້ນນະ ໝໍແລ້ວຊັ້ນນະ. ເປັນລູກຕັ້ງເຕະຂອງເມືອງຊຽງຮອນ ຢູ່ໃນແດນຕົວເອງ ບານລ້ຳໜ້າ ຊຽງຮອນເຄຍແລ້ວ ມາແສງສະຫວັນ ມາຄຳເຟືອ ຄຳເຟືອ ຄຳເຟືອດຶງ ດຶງ ມາທີ່ ເຄຍເອງເຕະເອງວ່ະ ນ້ຳເຜິ້ງ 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 ເຄຍແລ້ວ ແຟນຕາ ແຟນຕາ ໝາຍເລກ 29 ເລກ 29 ມາຈະເປີດໃຫ້ຄຳເພັດ ແຕ່ວ່າບໍ່ເຖິງ. ຊຽງຮອນໄດ້ໂຍນຈາກດ້ານຂ້າງໃນແດນຕົວເອງ ເສຍ ເອົາອີກແລ້ວ ເອົາອີກແລ້ວ ມາທີ່ເຈນນີ້ ມາທີ່ໝາຍເລກ 25 ຢູ່ທີ່ເຈນນີ້ອີກຄັ້ງໜຶ່ງ ເຕະຂຶ້ນໄປເລີຍ ວາງຍາວຈະມາໃຫ້ແສງສະຫວັນ ແຕ່ວ່າຖືກຊຽງຮອນຕັດໄດ້. ມາທີ່ໝາຍເລກ 25 ອີກຄັ້ງໜຶ່ງ ເຈນນີ້ ວາງຍາວມາທີ່ແສງສະຫວັນ ແສງສະຫວັນຖືກລຸມສາມ ລຸມສາມ ລູກນີ້ຖືກເຄຍອອກຂ້າງໄປ. ຄືກັນເລີຍນະ ໃນສອງຄົນ ບັນອົງສາໄດ້ໂຍນຈາກດ້ານຂ້າງ ໂດຍໝາຍເລກ 25 ໂອ້ ຕົວນີ້ຖືກແກ້ວມາ. ແສງສະຫວັນ ແສງສະຫວັນໄດ້ບານແລ້ວ ຫັກເຂົ້າດ້ານໃນ ມີຄຳເຟືອ ຄຳເຟືອ ໂອ້ຍ ຈານ ຂ້າມຈະໃຫ້ບິນຕາ ແຕ່ວ່າຕິດແຂນຜູ້ຫຼິ້ນຂອງຊຽງຮອນ. ອົງສາໄດ້ລູກຟຣີຄິກ ຊຽງຮອນຈະມີການປັບປ່ຽນຕົວຜູ້ຫຼິ້ນ ຖອດໝາຍເລກ 72 ອອກມາ ສົ່ງໝາຍເລກ 23 ເຂົ້າໄປ. ຊຽງຮອນ ວ່າ 72 ແລ້ວເບີ 12 ກໍຢູ່ຊື່ໆ 72 ສົ່ງໝາຍເລກ 23 ເອົາໂຕໜາໆໃຫຍ່ໆໄປກ່ອນເພິ່ນວ່າ ເອົາໂຕຄິງບາງຫ່າງໜ້ອຍອອກມາພັກ ເອົາແຮງປະທະເຂົ້າໄປ. ຄຳເຟືອຍິງເອງເລີຍລູກນີ້ ແຕ່ວ່າຜູ້ຮັກສາປະຕູອອກມາຮັບໄດ້. ວາງຍາວຂຶ້ນມາ ຢູ່ທີ່ແສງສະຫວັນອີກເທື່ອໜຶ່ງ ແສງສະຫວັນໄປບໍ່ໄດ້ ຖືກບັງ ບານອອກຂ້າງ ອົງສາໄດ້ໂຍນຈາກດ້ານຂ້າງ ໂຍນໄປເລີຍ ໂຍນໄປເລີຍ ພຸ້ນແຫຼະ ອົງສາຖືກ ໂຍນມາລູກນີ້ ມີຄຳເຟືອ ຄຳເຟືອ ຄຳເຟືອ 4 ຕໍ່ 1 ຍັງໄປໄດ້ຢູ່ ຄຳເຟືອຫຼຸດມາແລ້ວ ຫຼຸດມາແລ້ວ ຫັກເຂົ້າດ້ານໃນລູກນີ້ ມີນ້ຳເຜິ້ງ ນ້ຳເຜິ້ງ ມີບິນຕາ ແຕ່ວ່າ ໂອ້ຍ ນ້ຳເຜິ້ງ ໃຫ້ເບີ 8 ຕົກຈັງຫວະນີ້ເສຍຈັງຫວະໄປ. ລ້ຳໜ້າວ່ະ ເປັນລູກຕັ້ງເຕະຈາກໜ້າປະຕູຂອງຊຽງຮອນ ຊຽງຮອນ ຊຽງຮອນວາງຍາວມາລູກນີ້ ມິນຕາ ມິນຕາດຶງໄດ້ ມິນຕາຫັກເຂົ້າມາໃນ ຈະໃຫ້ຄຳເຟືອ ຄຳເຟືອ ຄຳເຟືອດຶງແລ້ວ ດຶງແລ້ວ ດຶງຈັງຫວະ ຄຳເຟືອຂຶ້ນມິນຕາ ມິນຕາຫັກເຂົ້າໄປໃນ ເປີດຍາວມາຈະມີແສງສະຫວັນ ແຕ່ວ່າບໍ່ເຖິງ ຫັກຂຶ້ນມາຈັງຫວະນີ້ ເຈນນີ້ ເຈນນີ້ ນ້ຳເຜິ້ງ ຢູ່ທີ່ຄຳເຟືອ ຄຳເຟືອ ຄຳເຟືອຈະໄປເອງ ມາທີ່ເຈນນີ້ ເຈນນີ້ດຶງບານຢູ່ ເຈນນີ້ຈະໄປເອງ ເຈນນີ້ ເຈນນີ້ມີແສງສະຫວັນລາຢູ່ ແສງສະຫວັນ ໄຊສະຫວັດດຶງ ຄືນຈັງຫວະສວຍງາມລູກນີ້ ຄືນມາທີ່ເຈນນີ່. ມື້ແລງບໍ່ມີຕິຢູ່ພຸ້ນ. ມາທີ່ໝາຍເລກ 29 ໄດ້ບາມື ນ້ຳເພິ່ງ ນ້ຳເພິ່ງ ມີຄຳເຟືອ ຄືນທີ່ມິນຕາ ມິນຕາຍິງເລີຍລູກນີ້. ໂອ້ຍ ຖືວ່າບໍ່ຊື່ປະຕູ. ຢ້ຳນຳມາ. ເປັນບານຕັ້ງເຕະຈາກໜ້າປະຕູຂອງຊຽງຮອນ ອອກມາທາງດ້ານຊ້າຍ. ຊຽງຮອນຢູ່ທີ່ໜ້າປະຕູຕົນເອງ ຍົກຂຶ້ນມາ ລູກນີ້ບໍ່ຜ່ານ ບໍ່ຜ່ານສາຍຕາ ມາທີ່ຄຳເຟືອ ຄຳເຟືອ ຄຳເຟືອອອກໄປທີ່ມິນຕາ ມິນຕາພິກແລ້ວ ມິນຕາ ມິນຕາເຂົ້າໃສ່ ຍິງລູກນີ້ ບໍ່ຊື່ປະຕູ ຕັດດ່ຽງ ຖືວ່າໜຽວໜຶບເລີຍ. ຜູ້ຮັກສາປະຕູຂອງຊຽງຮອນ ຍິງຕິດບລັອກຕະຫຼອດ ຢືນແມ່ນທີ່ແມ່ນທາງເພິ່ນວ່າ. ແຕ່ວ່າຕັ້ງເຕະແຈ້ຂອງຫົງສາ. ທີ່ມານະ ຫົງສາ ຫົງສານຳ 2-1. ໂອ້ ດຸເດືອດແທ້ຊັ້ນນະ ກັນແບບນີ້ນະ ມັນບໍ່ຂາດກັນແບບນີ້ແຫຼະ. ຫົງສາໄດ້ລູກຕັ້ງເຕະແຈ້ ໂດຍມິນຕາ ມິນຕາໂຍນໄປລູກນີ້ ທີ່ເຈນນີ່ຍິງລູກນີ້ ຮຽບຮ້ອຍ. ເຕະແຮງນະ ເບິ້ນລູກນີ້ຖືວ່າ ຢ່າຢັນກັນແມ້. ເປີດເປັນຈຸດນັດພົບລູກນີ້. ຖ້າວ່າເຕະເຂົ້າແລ້ວເຈນນີ່ຫວາ. ຫົງສາໜີໄປແລ້ວ. ຢ່າເຕະກັນແມ້ເວີຍ. ຫົງສາໜີຫ່າງໄປ 3-0. ກຳມະການໃຫ້ສັນຍານທົດເວລາບາດເຈັບ 2 ນາທີ. ຢູ່ໃນເຄິ່ງເວລາທຳອິດ. ທົດເວລາແລ້ວ ເຄິ່ງແລກ. ຊຽງຮອນເລີ່ມເຄຍບານໃນແດນກາງ. ດຽວຈັງຫວະນີ້ຊຽງຮອນບອມຍາວເລີຍລູກນີ້. ມື້ນັ້ນເມືອງເງິນຍິງເຂົາເທົ່າໃດກໍ 7-0 ນະ. ທີ່ຄຳເພັດ ນີ້ ຄຳເພັດ ຄຳເພັດໝາຍເລກ 1 ຄຳເພັດຕົກຫັກເຂົ້າມາດ້ານໃນລູກນີ້ ຖືກຊຽງຮອນປ້ຳ ລູກນີ້ອອກຂ້າງໄປ. ຍິງ ຫົງສາຈະໄດ້ຍົກ 5-0 ນະ 7-0 ນະ. ຫົງສາໂຍນໂດຍປິງຄອນ ໂຍນທີ່ນ້ຳເພິ່ງ ນ້ຳເພິ່ງກົດມາໂດຍຊ້າຍ ດີ ມາລູກນີ້ມີມິນຕາ ມິນຕາຫຼຸດໄປແລ້ວ ມິນຕາ ມິນຕາເອົາຊ້າຍຍິງ ຮຽບຮ້ອຍ. ຄັກບໍ່ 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 ລຸກມາລູກນີ້ ຄັກບໍ່ ຄັກບໍ່ ຊັ້ນ ກົດໂດຍຊ້າຍລູກນີ້ກໍເຕັມຄໍເລີຍ. ຫົວກູປຽກໝົດເລີຍ. ຫົວປຽກໝົດແລ້ວ. ພໍແລ້ວ ພໍແລ້ວ. ຊຽງຮອນຈະໄດ້ ຂໍໂທດເດີ ແດນກາງ ເຈົ້າພາບໄປນາເຂົາເດີ. ຊຽງຮອນ ຫົວໜ້າໂຄດອະ ຫົວໜ້າໂຄດອະ. ເຄຍກັນ ເຈົ້າໜ້າທີ່ໝາຍເລກ 22 ແຈ້ງເກີດ 22 ມາບໍ່ຜ່ານ ນ້ຳເພິ່ງ ນ້ຳເພິ່ງມາທີ່ຄຳເຟືອ ຄຳເຟືອດີດຂຶ້ນມາໃຫ້ມີແສງສະຫວັນ. ກຳມະການໃຫ້ສັນຍານໝົດເວລາການແຂ່ງຂັນໃນເຄິ່ງເວລາທຳອິດ. ຫົງສານຳຢູ່ 4-0. ຖືວ່າເຮົາພັກເບຣກ ພັກເບຣກປະມານ 10 ນາທີ ແລ້ວສືບຕໍ່ຢູ່ໃນເຄິ່ງເວລາທີສອງ. ຕໍ່ໄປຂໍເຊີນທຸກທ່ານເນາະ ຮັບຊົມຮັບເຊຍບານກິລາບານສົງຢູ່ເດີ່ນຮົມ ກຳລັງມີບັນຍາກາດອັນຄຶກຄື້ນລະຫວ່າງຫົງສາ ແລະ ເມືອງຄອບ. ຊຽງຮອນເຖາະນາ. ຈູນນຳໄປເບິ່ງທີ່ບ້ານໂຕ. ມື້ວານນີ້ກໍ 2-0 ມື້ນີ້ກໍ 2-0 ມື້ວານນີ້ກໍ 2-0 ເດຊະນະ ມື້ນີ້ກໍຊະນະ 2-0. ຄົນພັດຖິ່ນປ່ຽນຫຼາຍໄດ໋ ຈາກປີກາຍນີ້ ເຂົາໄປເຕະໃຫ້ລຳພູນເດ້. ແມ່ນໆ ລຳພູນ ເອົາໂຕກັບຄືນໝົດ. ຂ້ອຍໄປຊ່ວຍເຂົາ ທີ່ເຂົາໂທມາຊວນຂ້ອຍໄປເຕະເກມ ແຕ່ເຂົາຊວນຂ້ອຍໄປເຕະເກມ. 2000 ກໍບໍ່ດີ ນ້ອຍ 2000 ກໍບໍ່ໄດ້ ກິນລະ ແມ່ນຫຍັງນີ້ນະ ສຽງເຈົ້າເນາະ ໄປເອົາມາໜ້ອຍ ແມ່ນ ຮະ ໂອ້ ຄັນບໍ່ໄດ້ແບບນີ້ ຄັນບໍ່ໄດ້ໂຕນີ້ນະ ບໍ່ເອົາແລ້ວ. ເກີດແລ້ວ ເກີດແລ້ວ. ໄປຈອບເບິ່ງເຂົາອັນນັ້ນບໍ່ ຈອບເບິ່ງອັນປະຕິບັດບັດ ພາກອັນນີ້ໄວ້ນີ້ເດ້ ອັນນີ້ເດ້ ໄວ້ນີ້ແຫຼະ ຈັ່ງນັ້ນເຂົາເຕະກໍກັບຄືນມາຄືເກົ່າ. ກິນນ້ຳລາຍຕົວເອງເລີຍ ໄອ້ພາກແທນ ໄອ້ພາກ. ໄປ ໄປ ໄປ. ເຕະຕໍ່ເນາະ. ປ້າຍ ຜູ້ນີ້ນະ ປ້າຍ ໄອ້ຝົນໝຽງ ໄອ້ຝົນໝຽງ. ເຈົ້າ ຖືວ່າເຮົາສືບຕໍ່ຮັບຊົມການແຂ່ງຂັນຢູ່ໃນເຄິ່ງເວລາທີສອງ ການແຂ່ງຂັນລະຫວ່າງເມືອງຊຽງຮ່ອນພົບກັບເມືອງຫົງສາເຈົ້າພາບ. ຫົງສານີ້ເສື້ອສີຂາວ ຖືວ່າປັບປ່ຽນຕຳແໜ່ງມາສອງຕຳແໜ່ງເນາະ ມີລັດສະນີ ແລ້ວກໍເຈດິງເນາະ ໝາຍເລກ 22. ທີ່ບ້ານກຳລັງດຸເດືອດ. ທາງຊຽງຮ່ອນກໍມີການເຄື່ອນໜຶ່ງຕຳແໜ່ງຕົວຜະລິດ. ການເຊັກຄວາມພ້ອມ ທັງສອງທີມພ້ອມ 100%. ເຈຕິງເຄຍແລ້ວ ຄຳເຟືອ ຄຳເຟືອວາງຍາວ ເດີນໜ້າລູກນີ້ ນີ້ຄຳເຟືອ ຄຳເຟືອອີດມາໃຫ້ລັດສະນີ ລັດສະນີ ປ້ຳລູກນີ້ ບັດຕິດແຂນ ກຳມະການຈີ້ໃຫ້ເປັນບັດໃໝ່ຂອງຫົງສາ. ເບິ່ງແລ້ວຈະແມ່ນຄຳເຟືອເປັນຜູ້ເປີດລູກຕັ້ງເຕະລູກນີ້ ຈະຍິງຫຼືວ່າຈະເປີດລູກນີ້ ເບິ່ງແລ້ວຈະຍິງເອງຫຼືບໍ່? ຊຽງຮ່ອນກຳແພງສາມຊັ້ນ ຄຳເຟືອຕັ້ງປ້ອມ ຍິງເອງເລີຍລູກນີ້ ລູກສາມປະຕູຕ້ອງຕົບລົງ. ເປີດຍາວຂຶ້ນມາ ອ້າວ ເຄາະກັນໄປເຄາະກັນມາສອງຄົນນີ້. ຊຽງຮ່ອນບຸກຂຶ້ນມາ ໝາຍເລກ 14 ແຕ່ວ່າຖືກສະກັດອອກໄປ. ຊຽງຮ່ອນໄດ້ໂຍນຈາກດ້ານຂ້າງ. ຖືກໝາຍເລກ 25 ສະກັດອອກໄປ ເສຍລູກຕັ້ງເຕະແຈ. ຊຽງຮ່ອນຈະໄດ້ລູກຕັ້ງເຕະແຈເປັນເທື່ອທຳອິດ. ຊຽງຮ່ອນຈະເປີດລູກຕັ້ງເຕະແຈ ດ້ວຍດ້ານຂວາມືຂອງຕົນເອງ. ລຽບໆມາຈັງຫວະນີ້ຖືກ ອີກຄັ້ງ ເຄຍອອກມາ ຊຽງຮ່ອນໝາຍເລກ 9 ປ້ຳລູກນີ້ ມາ ຍິງໝາຍເລກ 17 ມາ ຈັງຫວະນີ້ອອກຫຼັງໄປເປັນລູກຕັ້ງເຕະຈາກໜ້າປະຕູ. ລູກຕັ້ງເຕະຈາກໜ້າປະຕູຂອງຫົງສາ ເປີດຍາວຂຶ້ນມາລູກນີ້ ຊຽງຮ່ອນໝາຍເລກ 14 ເອົາໄດ້ ມາທີ່ໝາຍເລກ 17 ໝາຍເລກ 22 ຊຽງຮ່ອນນະ ຖືກ ເບຄອນ ຄອນ ຄອນພາມາ ດຶງ ດຶງລູກນີ້ຖືກແງ່ ໂດຍໝາຍເລກ 22 ຫົງສາໄດ້ໂຍນຈາກດ້ານຂ້າງ. ຄອນໂຍນມາໃຫ້ລັດສະນີ ເຂົ້າມາເຖິງນ້ຳເຜິ້ງ ນ້ຳເຜິ້ງດີດຂຶ້ນມາ ມີຄຳເຟືອ ມີລັດສະນີ ມີຄຳເຟືອ ແຕ່ວ່າຖືກຊຽງຮ່ອນແກ້ໄຂອອກໄປກ່ອນ. ຄຳເຟືອຈະໂຍນຈາກດ້ານຂ້າງ ນ້ຳເຜິ້ງວ່າປະ ປະ ນ້ຳເຜິ້ງ ນ້ຳເຜິ້ງໂຍນໃຫ້ຄຳເຟືອ ຄຳເຟືອຄືນນ້ຳເຜິ້ງ ນ້ຳເຜິ້ງຕໍ່ໃຫ້ຄຳເຟືອອີກເທື່ອໜຶ່ງ. ລ້ຳໜ້າແລ້ວ. ແຕ່ວ່າລ້ຳໜ້າໄປກ່ອນ. ສຽງຮ້ອນຕອນນີ້ໂຍນຈັກລະທາງໃນແດນຕົວເອງ. ໂອ້ ປະມານນີ້. ໂຍນເທື່ອທີສອງ ເປັນບານຕັ້ງເຕະເນາະ ບານລ້ຳໜ້າ. ສຽງຮ້ອນຈະເປີດລູກຕັ້ງເຕະໃນແດນຕົວເອງ. ອົງສາດັນຂຶ້ນມາສູງ. ຈັງຫວະນີ້ອອກຂ້າງໄປເອງ. ອົງສາໂຍນລູກນີ້ມີຄຳເຟືອ ຄຳເຟືອຖືກດຶງ ສອງຕໍ່ໜຶ່ງ ບຽດ ຖືກໝາຍເລກ 13 ມາບຽດ ບຽດ ແຕ່ຄຳເຟືອຍັງໄປໄດ້. ຄຳເຟືອເປີດດ້ວຍຊ້າຍເຂົ້າມາດ້ານໃນ. ລູກນີ້ມີແສງສະຫວັນ ແສງສະຫວັນປ້ຳລູກນີ້ອອກຫຼັງໄປ. ອົງສາໄດ້ລູກຕັ້ງເຕະແຈ. ແຕ່ວ່າຫົງສານີ້ພັກມິນຕາເນາະ ໝາຍເລກ 8. ສາວາງຍາວມາລູກນີ້ຖືກສະກັດອອກໄປອີກ ໄດ້ລູກຕັ້ງເຕະແຈອີກ. ຈັກໂລວະ ຈັກໂລວະ. ໂອ້ຍ ຈະເປີດດ້ວຍນ້ຳເຜິ້ງ. ນ້ຳເຜິ້ງເປີດມາລູກນີ້ ຖືກສຽງຮ້ອນຂຽວມາ ແຕ່ວ່າພອນຈັບເທົ່ານີ້ລັນອອກເອງ. ເສຍບານໂຍນຈາກດ້ານຂ້າງໃຫ້ສຽງຮ້ອນ. ໂຍນໂດຍໝາຍເລກ 10 ໝາຍເລກ 10 ໂຍນເຂົ້າມາດ້ານນີ້ ຕົງນີ້ ກາຕາ ມີເຈນນີ້ ເຈນນີ້ ເຈນນີ້ບຽດຂຶ້ນມາ ງວດຂຶ້ນໜ້າລູກນີ້ ມີນ້ອງແຟນຕາໄປຊ່ວຍ. ແສງສະຫວັນ ແສງສະຫວັນດຶງ ດຶງຕໍ່ໃຫ້ເຈນນີ້ ເຈນນີ້ ເຈນນີ້ຕົບຂຶ້ນໃຫ້ເຈຕິງ ເຈຕິງໝາຍເລກ 18 ເຈຕິງມາເອງ ລູກນີ້ມີອັດສະນີຢູ່ ແຕ່ວ່າບໍ່ເປີດ. ລູກນີ້ເບີ 22 ວ່າ ມາພີ້ແມ້ເອື້ອຍ ມາພີ້ແມ້. ມາ ຈັງຫວະນີ້ ປ້ຳ ເຂົ້າໃຈ ມາ ສຽງຮ້ອນ ບຳຂຶ້ນມາລູກນີ້ ເມື່ອຍຕ້ອງໄດ້ອອກມາຮັບເອົາບານ. ມັນກໍຢູ່ຂອງມັນດີ ໆ. ຫົງສາຈະມີການປັບປ່ຽນຕົວຜູ້ຫຼິ້ນ ລອງ ລອງຄົງ ລອງຄົງ ຈະຖອດໝາຍເລກ 11 ອອກ ສົ່ງໝາຍເລກ 3 ເຂົ້າໄປ. ມາ ລູກນີ້ເປີດຕິດມືຜູ້ຫຼິ້ນຂອງສຽງຮ້ອນ. ຖອດເອົາແສງສະຫວັນອອກມາພັກ ສົ່ງໝາຍເລກ 3 ເຂົ້າໄປ. ວ່າແສງສະຫວັນໂຊລີລາໄດ້ດີຫຼາຍ ໃສ່ຄວາມສາມາດສະເພາະໂຕ ປັ່ນປ່ວນກອງຫຼັງຂອງເມືອງສຽງຮອນ. ຖອດອອກມາພັກໄວ້ນັດໜ້າເພິ່ນວ່າ. ຈັງຫວະນີ້ສຽງຮອນ ສຽງຮອນເບິ່ນຂຶ້ນມາ ໝາຍເລກ 17 ດຶງຈັງຫວະຊິງ ສຽງຮອນຈະໄດ້ໂຍນຈາກດ້ານຂ້າງ. ໂຍນຈັງຫວະນີ້ມາຖືກໝາຍເລກ 25 ແກ້ໄຂອອກ ເຕະໃສ່ໂຕະສຽງຮອນເລີຍ. ແບດສອງແລ້ວ ເປັນບານໂຍນຈາກດ້ານຂ້າງຂອງສຽງຮອນ ສຽງຮອນໂຍນລູກນີ້ຖືກປ້ຳອອກມາອີກ. ຫອມຄືຊັ້ນ ຫອມປີ້ງຄືຊັ້ນນະ. ມາ ສຽງຮອນໂຍນອີກເທື່ອໜຶ່ງ ໂຍນເຂົ້າມາດ້ານໃນ ຂວັນບັງໄວ້ 10 ຍົກຂຶ້ນມາ ມາ ຫົງສາຊ່ວຍກັນປ້ຳອອກ ແກ້ໄຂອອກມາ ບານຢູ່ທີ່ເຈນນີ້ ເຈນນີ້ຍົກຂຶ້ນໜ້າໃຫ້ລັດສະນີ ມີຄຳເຟືອ ຄຳເຟືອປ້ຳລູກນີ້ ເຂົ້າດ້ານໃນເມືອງສຽງຮອນ ງວດຂຶ້ນດ້ານໜ້າ ຢູ່ທີ່ນ້ຳເຜິ້ງ. ນ້ຳເຜິ້ງແຍ່ບາດນີ້ ນ້ຳເຜິ້ງ ນ້ຳເຜິ້ງ ນ້ຳເຜິ້ງຈະໄປເອງ ນ້ຳເຜິ້ງ ນ້ຳເຜິ້ງ ຫົວໜ້າທີມໝາຍເລກ 10 ຕັບເຂົ້າດ້ານໃນ ລູກນີ້ບໍ່ຜ່ານຜູ້ຫຼິ້ນຂອງຊຽງຮອນ ໝາຍເລກ 8 ປັນມາທີ່ຂວັນ ຂວັນອອກຂ້າງຈະໃຫ້ນ້ຳເຜິ້ງ ແຕ່ວ່າບໍ່ເຂົ້າໃຈກັນ. ມາ ໝາຍເລກ 10 ໂຍນລູກນີ້ ປ້ຳມາກັບໝາຍເລກ 2 ມາຂວັນ ຂວັນ ມາທີ່ເຈນີ່ ເຈນີ່ຫັກເຂົ້າດ້ານໃນ ມີຄຳເຟືອ ຄຳເຟືອບັງ ບັງລູກນີ້ຖືກຊຽງຮອນຕັດໄດ້ ມີເຈນີ່ມາປ້ຳ ນ້ຳເຜິ້ງ ນ້ຳເຜິ້ງ ນ້ຳເຜິ້ງແທງຂຶ້ນດ້ານໜ້າ ລູກນີ້ຕິດບລັອກ ຂຶ້ນມາ ຊຽງຮອນດີດຂຶ້ນມາ ຖືກ ກາດເມືອງຫົງສາຊະນະເມືອງຄອບ ແລະ ບ້ານຊົງ 3-1 3-1 ແຕ່ວ່າໄດ້ຊິງທີໜຶ່ງ ທີສອງ ຊິງຄືກັນ. ເຈົ້າ ແຕ່ວ່າຜົນການແຂ່ງຂັນກິລາບ້ານຊົງຊາຍເນາະ ຢູ່ເດີ່ນຮົ່ມຫົງສາ ສາມາດເອົາຊະນະເມືອງຄອບໄປໄດ້ 3 ຕໍ່ 1 ເຊັດເນາະ. ແຕ່ວ່າຍັງເປັນຄູ່ຊິງຢູ່ໃນມື້ຕໍ່ໄປເນາະ. ຫົງສາຈະຊິງກັບເມືອງຄອບຄືເກົ່າເນາະ. ມາ ເມືອງຊຽງຮອນປ້ຳ ເມືອງນີ້ນ້ຳເຜິ້ງ ນ້ຳເຜິ້ງ ມີຂວັນ ຂວັນຕົກຂຶ້ນມາ ມີເຈນີ່ນຳ ລັດສະນີນຳຢູ່ ບັນມາທີ່ອາເລັກ ຄຳເຟືອ ຄຳເຟືອໄດ້ບັນແລ້ວ ມີລັດສະນີ ມີເຈຕິງ ຂ້າມຟາກໄປທີ່ເຈຕິງ ເຈຕິງ ເຈຕິງຈັບຍາວເກີນໄປ ບັນ ບັນຍັງບໍ່ທັນເສຍ ມາໝາຍເລກ 3 ເຂົ້າໄປໄໝ ກຳລັງດີ ໝາຍເລກ 3 ໄປ ໂຍນມານັ້ນນະ ເຈຕິງ ເຈຕິງບຽດ ບຽດລູກນີ້ ຊຽງຮອນໄວກວ່າ ແຕ່ວ່າໄດ້ໂຍນຈາກດ້ານຂ້າງ ຫົງສາໄດ້ໂຍນຈາກດ້ານຂ້າງ ຫົງສາຈະມີການປັບປ່ຽນຕົວຜູ້ຫຼິ້ນ ຈະຖອດໝາຍເລກ 28 ສົ່ງໝາຍເລກ 7 ເຂົ້າໄປ. ມາຢູ່ທີ່ຄຳເຟືອ ທີ່ ຫຼືວ່າມັນຂາດ ຄຳເຟືອ ຄຳເຟືອນຳບັນມາໄດ້ ຄຳເຟືອດຶງ ດຶງຈັງຫວະລູກນີ້ ສວຍງາມຫຼາຍ ເຂົ້າໄປດ້ານໜ້າປະຕູລູກນີ້ ຜູ້ສາມຕົວມາຮັບບັນໄດ້ສວຍງາມ. ໂກນນີ້ໜຽວຢູ່ເດ້. ເປີດຍາວມາ ຊຽງຮອນ ຊຽງຮອນ ແຕ່ວ່າຖືກແຊນຕ້າ ແຊນຕ້າເອົາລົງ ເລກ 25 ຕົບຂຶ້ນມາທີ່ຂວັນ ຂວັນມາທີ່ນ້ຳເຜິ້ງ ນ້ຳເຜິ້ງຕົບມາໃຫ້ເຈນີ່ ເຈນີ່ ເຈນີ່ອອກໄປທາງດ້ານຂວາມື ມີເຈຕິງ ມີເຈຕິງ ເຈຕິງຕົບມາລູກນີ້ ໝາຍເລກ 22 ມາບຽດ ປັນມາທີ່ໝາຍເລກ 3 ຢູ່ທີ່ເຈນີ່ ເຈນີ່ງ່າງຂຶ້ນດ້ານໜ້າ ມີເຈຕິງ ເຈຕິງນຳບັນຢູ່. ເຈົ້າ ຖືວ່າມີການປະກອບສ່ວນມາອີກແລ້ວເນາະ ຖືວ່າບໍລິສັດ ມາຍນິງກຣຸບເນາະ ປະກອບສ່ວນເປັນເງິນສົດມູນຄ່າ 2 ລ້ານກີບເນາະ. ແລະ ຕໍ່ໄປຂໍຖືເປັນກຽດຢ່າງສູງ ຂໍເຊີນທ່ານ ພອນສະຫວັນ ໄຊສົມພັນ ເລຂາຄະນະບໍລິຫານພັກເມືອງ ຂຶ້ນຮັບຢ່າງເປັນທາງການເຈົ້າ ຂໍເຊີນ. ມືກອງ ເຈົ້າ ຖືວ່ານີ້ຄືຜົນການປະກອບສ່ວນຈາກບໍລິສັດມາຍນິງກຣຸບເນາະ ຄືທ່ານ ອະນຸສິດ ອາໄສກາງ ປະທານບໍລິສັດມາຍນິງກຣຸບ ປະກອບສ່ວນເປັນເງິນສົດມູນຄ່າ 2 ລ້ານກີບເນາະ. ຂໍໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ ເຮົາຫັນມາຍືນ ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ ກ້າວໜ້າຂຶ້ນໃນທຸລະກິດຂອງທ່ານຂຶ້ນໄປເລື້ອຍໆ ເຈົ້າ. ຫວັງວ່າຮັບການສະໜັບສະໜູນຈາກທ່ານໃນຄັ້ງຕໍ່ໆໄປ. ແຕ່ວ່າຫົງສາຍິງເຂົ້າໄປອີກແລ້ວເນາະ ອີກ ເຈນນີ້ເນາະ ເຈນນີ້ຍິງເຂົ້າໄປ ເຈນນີ້ຢູ່ໃສ ເຈນນີ້ອອກເນາະ ເຈຕິງເນາະ ໝາຍເລກ 18 ຍິງເຂົ້າໄປ. ພໍມີວຽກຢູ່ລູກເດີ. ຖືວ່າເຈຕິງກົດໄປລູກນີ້ ຖືວ່າເຂົ້າໄປຢ່າງສວຍງາມ. 5-0 ລະ. ມາ ຊຽງຮອນເລີ່ມໃໝ່ ມາລູກນີ້ ຕົກໄປທີ່ນ້ຳເຜິ້ງ ເສຍບານໃຫ້ຊຽງຮອນ ຊຽງຮອນ ບານມາທີ່ຊຽງຮອນ ຊຽງຮອນໝາຍເລກ 17 ຫັກເຂົ້າດ້ານໃນ ມີຕະລິງ ມີຂວັນ ເຂົ້າລູກນີ້ເສຍບານໃຫ້ຊຽງຮອນໝາຍເລກ 22 ໄປເອງບໍ່ໄດ້ ຖືກຄ້ຳ ຕາ ນ້ຳເຜິ້ງ ຂວັນ ຂວັນມາທີ່ຄຳເຟືອ ຄຳເຟືອ ຄຳເຟືອຈະໄປເອງລູກນີ້ ຖືວ່າຖືກຊຽງຮອນດັກທາງໄວ້ໄດ້ກ່ອນ. ອັນນີ້ມັນຄືຄ້າງເລີຍວະ. ມາທີ່ຕະລິງ ແຕ່ວ່າຖືກ ມັນຄ້າງເລີຍນະ. ຊຽງຮອນຈະໄດ້ໂຍນໂດຍໝາຍເລກ 10 ຊຽງຮອນໂຍນມາຈັງຫວະນີ້ຖືກນ້ຳເຜິ້ງຕັດໄດ້ ຕະລິງຫັກເຂົ້າດ້ານໃນ ຖືກຊຽງຮອນຮວດລູກນີ້ ບານຫຼຸດມາເຖິງໝາຍເລກ 25 ຖືກຊຽງຮອນປ້ຳໄດ້ຄືນລູກນີ້ ໄປໄດ້ບໍ່ ໄປໄດ້ບໍ່ ຊຽງຮອນ ຊຽງຮອນທັບຕຳແໜ່ງກັນເຕັມ ມາລູກນີ້ ໝາຍເລກ 25 ຍັງມີ ຄືນມາທີ່ໝາຍເລກ 27 ຂວັນ ສະແດງວ່າ ຂວັນຕົກຂຶ້ນມາທີ່ຕະລິງ ຕະລິງ ຕະລິງ ຕະລິງຫັກເຂົ້າດ້ານໃນ ມີລັດສະນີ ລັດສະນີຕົບມາທີ່ຄຳເຟືອ ຄຳເຟືອ ຄຳເຟືອ ປັກລູກນີ້ຂາດໄປແລ້ວ ຄຳເຟືອ ຄຳເຟືອ ແຕ່ວ່າຊຽງຮອນ ຄຳເຟືອຍິງໄດ້ຢູ່ ຄຳເຟືອຍິງ ຍິງ ເຈົ້າຕູ້ອອກມາ ກິນເຊຟໄປໄດ້ ຖືວ່າລົ້ມມືເຊຟໄປໄດ້. ຫົງສາຈະມີການປັບປ່ຽນຕົວຜູ້ຫຼິ້ນ ເຖິງຈະຖອດຄຳເຟືອອອກມາພັກເນາະ ເອົາກຳລັງສົດໆເຂົ້າໄປກ່ອນ ເພິ່ນວ່າ ເອົາຕົວຈິ້ວເຂົ້າໄປ ໝາຍເລກ 4 ເນາະ ໝາຍເລກ 4 ນີ້ຟ້າໃສຫຼືບໍ່? ຖອດເອົາຄຳເຟືອອອກມາພັກ. ມື້ອື່ນມີຄິວຊິງ ເພິ່ນວ່າພັກໂຕເກົ່າໄວ້ກ່ອນ ມື້ນີ້ເອົາມາອົບອຸ່ນຮ່າງກາຍໄວ້ກ່ອນ. ແຕ່ວ່າຊົມເຊີຍເນາະ ຄຳເຟືອສຸດຍອດຫຼາຍ. ໂຍນເຂົ້າມາດ້ານໃນ ຊຽງຮອນເຄຍບານອອກຫຼັງ ຫົງສາລູກຕັ້ງເຕະແຈ້ອີກຄັ້ງໜຶ່ງ. ຫົງສາຈະປ່ຽນໂຕຜູ້ຫຼິ້ນອີກ ເອີ້ນສາລີນ້ອຍມາແລ້ວ ໝາຍເລກ 77 ສາລີນ້ອຍ. ນ້ຳເຜິ້ງ ນ້ຳເຜິ້ງວົນມາແລ້ວ ວົນມາ ວົນມາ ວົນເຂົ້າມາໃນລູກນີ້ ນ້ຳເຜິ້ງເຂົ້າຊ້າຍ ຕົບເຂົ້າມາໃນລູກນີ້ ຕະລິງ ຕະລິງນຳຢູ່ ຊຽງຮອນ ຊຽງຮອນພາບານຂຶ້ນມາໂດຍໝາຍເລກ 9 ຂຶ້ນມາ ໝາຍເລກ 3 ບຽດຢູ່. ມາຕະລິງ ຕະລິງດຶງບານໄດ້ສວຍງາມ ມາລູກນີ້ ອັກເຂົ້າມາດ້ານໃນລູກນີ້ ບໍ່ມີໃຜ. ເປັນບານຕັ້ງເຕະຈາກໜ້າປະຕູຂອງຊຽງຮອນ. ມີບົວທອງມາແລ້ວ. ເມືອງຫົງສາບຸກຂຶ້ນມາອີກ ເມືອງຊຽງຮອນແກ້ໄຂອອກຂ້າງໄປ. ນ້ຳເຜິ້ງນຳຢູ່ ເອົາບານໂຍນຈາກດ້ານຂ້າງ ຫົງສາຈະສົ່ງໝາຍເລກ 5 ເບິ່ງວ່າຈະແທນຂວັນຫຼືບໍ່. ກຳມະການຈີ້ໃຫ້ເປັນບານຂອງ ມີການປ່ຽນຕົວຜູ້ຫຼິ້ນ. ສົ່ງບົວທອງ ເອົາຂວັນອອກມາພັກ. ຫົງສາຖອດຕົວຈິງອອກຫຼາຍເນາະ ເຄິ່ງທີມແລ້ວ. ບານຊຸນລະມຸນກັນຢູ່ໃນແດນຂອງເມືອງຊຽງຮອນ ປັດຈຸບັນ. ຫົງສາຍັງໄດ້ ລູກຕັ້ງເຕະແຈ້ຢູ່. ຫົງສາຈະເປີດລູກຕັ້ງເຕະແຈ້ ເປີດລຽບຂຶ້ນມາ ຖືກສຽງຮອນຕັດໄດ້ ສຽງຮອນແກ້ໄຂອອກມາ ໝາຍເລກ 25 ນຳຢູ່ ນຳດຶງ ຈັງຫວະນີ້ອອກຂ້າງໄປ ເປັນບັດໂຍນຂອງຫົງສາ ຫົງສາໂຍນຂຶ້ນມາທີ່ນ້ຳເຜິ້ງ ນ້ຳເຜິ້ງຫົວໜ້າທີມ ຖືກສຽບອອກມາ ໝາຍເລກ 25 ໝາຍເລກ 25 ດຶງມາທີ່ໝາຍເລກ 3 ໝາຍເລກ 3 ຕໍ່ທີ່ຕະລິງ ຕະລິງຫັກເຂົ້າມາ ມີນ້ຳເຜິ້ງ ນ້ຳເຜິ້ງ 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 ມີຕະລິງນຳພັນໃຫ້ຢູ່ ຕະລິງ ຕະລິງຫັກຄືນຫຼັງຈະໃຫ້ນ້ຳເຜິ້ງ ແຕ່ວ່າຕິດຜູ້ຫຼິ້ນຂອງສຽງຮອນ. ຫົງສາຈະປ່ຽນຕົວຜູ້ຫຼິ້ນອີກເນາະ ມີໝາຍເລກ 24 ມາຢືນລໍຖ້າ. ຕະລິງເຮັດໜ້າທີ່ໂຍນຈາກດ້ານຂ້າງ ຕະລິງໂຍນເຂົ້າມາດ້ານໃນ ນ້ຳເຜິ້ງ ນ້ຳເຜິ້ງດຶງ ດຶງ ສາມຕໍ່ໜຶ່ງ ໄປບໍ່ໄດ້ ນີ້ມາຊ່ວຍລັດຊະນີ ປ້ຳຂຶ້ນມາ ໝາຍເລກ 4 ໝາຍເລກ 4 ຟ້າໃສ ຟ້າໃສດຶງຄືນມາທີ່ລັດຊະນີ ລັດຊະນີອອກຂ້າງຈະໃຫ້ເຈຕິງ ແຕ່ວ່າຖືກສຽງຮອນແກ້ໄຂມາ ມາລູກນີ້ຊິງບໍ່ວ່າຫຍັງຫຼາຍ ມາບົວທອງ ບົວທອງຫຼຸດມາແລ້ວ ມາມີແຟນຕາ ແຟນຕາຕົບເຂົ້າດ້ານໃນ ມີເຈຕິງ ເຈຕິງນີ້ເກີດຈັງຫວະຮັບແທງມາກ່ອນ. ມີການປ່ຽນຕົວຜູ້ຫຼິ້ນ ຖອດໝາຍເລກ 29 ອອກ ສົ່ງໝາຍເລກ 24 ເຂົ້າໄປ ຖອດແຟນຕາມາ ຫັກ ສົ່ງໂຕຈິ້ວເຂົ້າໄປ. ຫົງສາໄດ້ລູກຕັ້ງເຕະແຈ້ ເປີດລຽບໆມາຢູ່ທີ່ລັດຊະນີອີກຄັ້ງໜຶ່ງ ລັດຊະນີ ແຕ່ວ່າບັນລ້ຳໜ້າໄປແລ້ວ. ຄັກລະ ເນີ້ຍ ອັນນີ້ຄ້າງຢູ່ນີ້ເລີຍ. ເຕະບັນລ້ຳໜ້າ ສຽງຮອນຈະໄດ້ເປີດລູກຕັ້ງເຕະ ສຽງຮອນງວດຍາວຂຶ້ນມາລູກນີ້ ຢູ່ທີ່ໝາຍເລກ 22 ເລກ 2 ຫັກເຂົ້າດ້ານໃນ ໝາຍເລກ 24 ເຂົ້າໄປໄໝ ມາ ມີບົວທອງ ມີລັດຊະນີ ບົວທອງດຶງບໍ່ຢູ່ ມາຈະໝົດແລ້ວ ດົນເຕີບ. ເປັນບັນຈາກດ້ານຂ້າງຂອງສຽງຮອນ ສຽງຮອນຈະໄດ້ໂຍນ ສຽງຮອນໂຍນຂຶ້ນໜ້າລູກນີ້ ຖືກປ້ຳຂຶ້ນມາ ໝາຍເລກ 10 ບົວທອງ ບົວທອງດຶງ ດຶງ ລຽງຫຼັງລູກນີ້ຖືກໝາຍເລກ 6 ສຽງຮອນບືນໄດ້ ບໍ່ຜ່ານຊິງ ຊິງຕົກມາ ໝາຍເລກ 25 ປ້ຳຂຶ້ນມາຊ່ວຍ ຢູ່ທີ່ນ້ຳເຜິ້ງ ນ້ຳເຜິ້ງ ນ້ຳເຜິ້ງວາງຍາວຂຶ້ນມາລູກນີ້ ມາປ້ຳລູກນີ້ ກຳມະການວ່າລ້ຳໜ້າໄປແລ້ວເນາະ ວ່າໝາຍເລກ 4 ຢູ່ໃນຕຳແໜ່ງລ້ຳໜ້າ. ຊິທົດເວລາແລ້ວ ແບັດໝົດ ໝົດແບັດ. ສຽງຮອນເປີດລູກຕັ້ງເຕະຈາກໜ້າປະຕູຂອງຕົນເອງ. ເປີດຂຶ້ນມາ ຫົງສາຕັດໄດ້ ຢູ່ທີ່ໝາຍເລກ 24 ໝາຍເລກ 24 ປອນລູກນີ້ຈະໃຫ້ເຕະຕິງ ແຕ່ວ່າຖືກສຽງຮອນຕັດເກມອອກໄປໄດ້ກ່ອນ. ເຮືອນຫົງສານີ້ວິວໂຄດດີເລີຍ. ຕ້ອງເບິ່ງຄົນເບິ່ງວິວ. ອົງສາໂຍນເຂົ້າມາແລ້ວ ດ້ານໃນ ຕົບເຂົ້າມາໃນລູກນີ້ ມາຢູ່ທີ່ໝາຍເລກ 22 ລັດສະນີ ເອົາຂ້າມມາທີ່ເກຕິງ ເກຕິງມ້ວນລູກນີ້ຂ້າມຄານໄປ ມັນບໍ່ເຂົ້າຄໍດີປານໃດເພິ່ນວ່າ. ໄດ້ຍິນສຽງດີບໍ່? ກຳມະການໃຫ້ສັນຍານທົດເວລາບາດເຈັບ 2 ນາທີ. 2 ນາທີນີ້ເຄິ່ງເວລາທີສອງ ທັງສອງແລ້ວ ທົດເວລາ 2 ນາທີ. ບັດເລີ່ມຈາກໜ້າປະຕູຂອງຊຽງຮອນ. ຊຽງຮອນງອດອອກໄປທາງດ້ານຊ້າຍ ຖືກໄປຊິ ເປີດເຂົ້າມາດ້ານໃນ ບັດຈັງຫວະນີ້ຕິດໆ ແຕ່ວ່າຖືກສະກັດອອກຂ້າງ ອອກຫຼັງໄປ. ບັດນັກເຕະຈາກໜ້າປະຕູຂອງເມືອງຊຽງຮອນ. ນີ້ຜູ້ບ່າວແດງ ລົດແດງ ເຕະບານຈາກໜ້າປະຕູ. 2 ນາທີສຸດທ້າຍຢູ່ໃນເຄິ່ງເວລາທີສອງ. ໝາຍເລກ 22 ຈະເປັນຜູ້ນະທີ່ເປີດລູກຕັ້ງເຕະໜ້າປະຕູຂອງຕົນເອງ. ລຽບຂຶ້ນມາລູກນີ້ ຖືກໝາຍເລກ 24 ຕັດບານໄດ້. ຊຽງຮອນ ຖືກມື ຖືກມືເພິ່ນວ່າ ເປັນບານໃໝ່ ເປັນບານໃໝ່ຂອງຊຽງຮອນ. ຊຽງຮອນວາງຍາວຂຶ້ນມາລູກນີ້ ບານມາຢູ່ທີ່ໝາຍເລກ 4 ເລກ 24 ມາ ໝາຍເລກ 6 ຂອງຊຽງຮອນວົນອອກໄປບໍ່ໄດ້ ຖືກຫົງສາປ້ຳ. ໝາຍເລກ 6 ໝາຍເລກ 6 ອີກເທື່ອໜຶ່ງ ແທງຂຶ້ນດ້ານໜ້າລູກນີ້ ບໍ່ວ່າຫຍັງຫຼາຍ ໝາຍເລກ 25 ງອດຂຶ້ນມາ. ການໃຫ້ສັນຍານໝົດເວລາການແຂ່ງຂັນ ຫົງສາເອົາຊະນະຊຽງຮອນໄປ 5 ຕໍ່ 0. ໝົດແລ້ວ. ໝົດແລ້ວເດີ. ເສຍສອງ ມີສອງແຕ້ມເນາະ. ເຈົ້າ ຂໍສຽງຕົບມືດັງໆໃຫ້ນັກກິລາທັງສອງທີມເນາະ ທັງຫົງສາ ແລະ ຊຽງຮອນເນາະ ຖືວ່າໄລ່ກັນໄປຢ່າງສຸດມັນ. ຖືວ່າການແຂ່ງຂັນກິລາໃນມື້ນີ້ເນາະ ຖືວ່າມີສີ່ຄູ່ ຕອນເຊົ້າສອງ ຕອນແລງສອງ ຖືວ່າມາຮອດນີ້ກໍຖືວ່າສິ້ນສຸດເນາະ. ຖືວ່າຂ້າພະເຈົ້າຮັບໜ້າທີ່ພາກສະໜາມເນາະ ຖ້າຜິດພາດປະການໃດຂໍໂທດຂໍອະໄພນຳບັນດາທ່ານ ຂໍສະແດງ ເຈົ້າ ຖືວ່າຜິດພາດປະການໃດຂໍໂທດຂໍອະໄພເນາະ ຂໍຂອບໃຈນຳບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມ ແລະ ຮັບຟັງການແຂ່ງຂັນກິລາບານເຕະຕັ້ງແຕ່ຕົ້ນຈົນຈົບເນາະ. ລວມມື້ອື່ນເຮົາມີນັດພົບກັນ ມີຄູ່ຊິງຊະນະເລີດບານເຕະຍິງເນາະ ມື້ອື່ນຈະມີຄູ່ຊິງຊະນະເລີດບານເຕະຍິງ ລະຫວ່າງຫົງສາ ແລະ ເມືອງເງິນເນາະ. ມື້ນີ້ຂ້າພະເຈົ້າສິ້ນສຸດໜ້າທີ່ພຽງເທົ່ານີ້ເນາະ ມື້ອື່ນພົບກັນໃໝ່ ເຈົ້າ ຂໍຂອບໃຈ. ເອົາຕອນແລງວ່າເຂົາເຕະມື້ແລງ ມື້ເຊົ້າອີກເມື່ອຍເພິ່ນຮູ້.